ເວົ້າແລ້ວນາ ຫຼົງທາງແທ້ໆ ໂອ້ຍ ໄປທາງໃດເນາະບາດນີ້ເນາະ. ກູກຳລັງຫາລົດໃຫ້ມຶງຢູ່ ມຶງກໍຢ່າຊິຈົ່ມຫຼາຍ. ໂອ້ຍ ເຈັບທ້ອງແທ້ວະ. ສະບາຍດີ. ສະບາຍດີ. ພາໄປຄິວລົດແດ່ຈັກໜ້ອຍ. ລົດຂ້ອຍມັນແມ່ນສາມລໍ້ເດ້. ຄືວ່າແນວນັ້ນວະ? ບໍ່ເຫັນບໍ່ປ້າຍຢູ່ທາງຫຼັງນະ? ຄືວ່າແນວນັ້ນ? ລົດຂ້ອຍມັນເປັນລົດແທັກຊີ. ຄືວ່າເຮົາພາໄປຕະຫຼາດ. ຫຍັງວະ? ລົດຂ້ອຍບໍ່ແມ່ນລົດສາມລໍ້ຫຍັງວະ? ລົດຂ້ອຍມັນເປັນລົດແທັກຊີທີ່ຮັບຜູ້ໂດຍສານເຢັນຄືລົດ VIP ນີ້. ຂ້ອຍຮູ້ແລ້ວວ່າລົດເຈົ້າເປັນລົດ VIP ແຕ່ວ່າຕອນນີ້ຂ້ອຍຢາກໄປຄິວລົດ ຫາລົດເມືອບ້ານ. ຄືວ່າເຈົ້າຊິເອົາເທົ່າໃດ? 50,000 ກີບຕໍ່ຄົນ ສອງຄົນ 100,000 ກີບ ສອງຄົນນະ. ຕອນນີ້ໄປ 50 ກິໂລ ເຈົ້າຊິໄປຫຼືບໍ່ໄປ? ຄັນບໍ່ໄປກໍລົງແມ. ເອົ້າ ຄືເວົ້າແນວນັ້ນ? ຊິໄປບໍ່ລະ? ຄັນໄປກໍຈົກເງິນມາແລ້ວກໍແລ້ວ ເອົາເງິນມາ 100,000 ກີບ ແລ້ວກໍຊິພາໄປ. ເຮັດຈັ່ງໃດເນາະບາດນີ້? ສຸດແລ້ວແຕ່ຊຸມເຈົ້າຊິປຶກສາກັນ. ກໍຄືວ່າທາງເຮົາລືມກະເປົາຢູ່ຮ້ານນັ້ນນະ. ອັນນັ້ນມັນເລື່ອງຂອງເຈົ້າ ເຈົ້າຊິລືມຢູ່ໃສກໍຊິແລ້ວແຕ່ເຈົ້າ ຂ້ອຍບໍ່ສົນໃຈ. ໂອ້ ບັກຫ່ານີ້ ມຶງຊິໄປຫຼືບໍ່ໄປ? ມຶງຊິພາກູໄປຫຼືບໍ່ໄປ? ຮະ? ກໍຍັງວ່າເງິນກູບໍ່ມີ ມຶງເຂົ້າໃຈບໍ່? ເງິນກູບໍ່ມີ. ເອົາປືນອອກມາໃຫ້ ມຶງລົດໃຫ້ກູແດ່ບໍ່ໄດ້ບໍ່? ແລ້ວຊິເຮັດແນວໃດ? ບັກຫ່າມຶງເອີຍ. ສະນັ້ນມຶງຮ້ອງເພງມາ. ສາວບ້ານເພິ່ນ. ມັນບໍ່ແມ່ນເພງນີ້ ບັກຫ່າມຶງ. ແຕ່ວ່າຄືຮິດຫຼາຍແລ້ວດຽວນີ້. ກໍຍັງວ່າຢູ່ ມັນບໍ່ແມ່ນເພງນີ້ ບັກ. ໂອ້